ອັນນັ້ນບານະໄດ້ຈາໜຶ່ງເດ້. ອັນນັ້ນບົງພີກູຈະ ແປນະແມ່ ຜູ້ແປນະ ລ່າມແປນະ ແປດູ. ເອີ ເດັກນ້ອຍກິນນຳເນາະ. ເອີ ອັນນັ້ນບານະຈາໜຶ່ງກູຕອນນະຢາກຖື ເອີ ເດັກນ້ອຍກິນນຳ ດີແລ້ວ ລ້ຽງລູກຫຼານນະ. ເອີ ເພິ່ນໃສ່ນີ້ນະ. ເອີ ເອີ ຖືເມືອແລ້ວນີ້ແຫຼະ. ໄປນຳກັນຫຼາຍຄົນມັນຈັ່ງມ່ວນພີ່ນ້ອງ. ໄປ ຂຶ້ນ ຂຶ້ນ. ເຈົ້າຍັງຊິໄປສົ່ງຖ່ານຢູ່ບໍ່ນີ້ລະ? ແມ່ນ ເພາະວ່າເພິ່ນສັ່ງວານນີ້ນັ້ນ ເພິ່ນສັ່ງອີກ 10 ເປົາ. ຢູ່ເພິ່ນນະ ໃຄແຕ່ໄປນຳກັນພີ່ນ້ອງ ເຮັດຫຍັງກໍຊ່ອຍກັນໄດ້ດີຢູ່. ຫາໜໍ່ໄມ້ ຜົວໄປຫາຂອງກິນມາທາງນີ້ ເມຍຊວນໄປຫາໜໍ່ໄມ້ກໍໄປຕໍ່ອີກພີ່ນ້ອງ ບໍ່ໄດ້ຢູ່. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ພໍດີມື້ນີ້ພາກັນມາແຕ່ໄປເບິ່ງສີຢູ່ຮ້ານພຸ້ນແຫຼະ ກັບບ່າວພາມີ ມັນບໍ່ພໍ ກໍໄປຊື້ເທື່ອເລັກເທື່ອນ້ອຍເອົາພີ່ນ້ອງ. ໄປນຳກັນກັບນ້ອງຊາຍເພິ່ນ ພໍດີວ່າມາແລ້ວກໍຊິໄປແວ່ເອົາໝົກອັນກຸ້ງ ໝົກປາຊິວ ກັບນ້ອງໄພ້ພີ່ນ້ອງ. ພໍດີມາພໍ້ເພິ່ນ ແລ້ວກໍຊິເຂົ້າໄປນຳເພິ່ນເລີຍ ເພິ່ນອອກມາລັດເອົາ. ແມ່ເຖົ້າກໍຊິໃຫ້ບ່າວພາມີຊ້ອນເພິ່ນເມືອພຸ້ນ ເພາະວ່າເພິ່ນມາຢູ່ເຕົາຖ່ານນຳນ້ອງໄພ້ໃນເຊົ້ານີ້. ສາວແຫຼມນ້ອຍກໍຊິອັດສາບເມືອກັບນ້ອງໄພ້ນ້ອງຊາຍ ພຸ້ນດີໄປນຳກັນໄດ້ຢູ່ພີ່ນ້ອງເດ້. ສະບາຍດີ ສະບາຍດີເດີພີ່ນ້ອງເດີ. ເວົ້າເກັ່ງຄັບ. ແມ່ເຖົ້າເລີຍບໍ່ໃຫ້ອັດສາມພີ່ນ້ອງ ໃຫ້ເພິ່ນຂີ່ກັບບ່າວພາມີ ສາວແຫຼມນ້ອຍລະອັດສາມ. ຫຸ່ນດີເຮົານະ. ພໍດີລະໄປແວ່ເອົາຂອງກິນຢູ່ເຕົາຖ່ານກ່ອນ ແລ້ວກະເມືອແກງໜໍ່ໄມ້ຢູ່ພຸ້ນ. ແມ່ນ ເພິ່ນໄປຫາໜໍ່ໄມ້ ແມ່ນໆ ພາກັນທາສີເຮືອນມື້ນີ້. ແມ່ຈ້ອຍນີ້ກຳລັງເມືອ ເພິ່ນກໍໄປຂົນສີໃຫ້ຄືກັນ ໄປນຳກັນນີ້ແຫຼະ. ໄປເຕົາຖ່ານກ່ອນພີ່ນ້ອງບັດນີ້. ໄປພີ່ນ້ອງບັດນີ້ ອັດສາມ. ຮະ ໃສ່ຄັກເນາະ. ມາແຕ່ໃນເມືອງພີ່ນ້ອງ ພໍດີຈຸເພິ່ນໝົກອັນນີ້ໄວ້ ກໍໄປແວ່ເອົາສາກ່ອນ ພໍດີເມືອລະກິນເລີຍ. ເພາະວ່າບໍ່ທັນໄດ້ກິນເຂົ້າເຊົ້າ ໄປຊະ ກິນຂະໜົມອຸ່ນທ້ອງຊື່ໆ ໄປຊະ. ຕູ້ພໍ່ເຖົ້າຄູນເນາະ ບໍ່ທັນມາ. ຫຍ້າຂຶ້ນແລ້ວນີ້ ຫຍ້າກົກອັນນັ້ນ ຫຍ້າລະມຶນເຂົາເອີ້ນທີ່ບ້ານເຮົາ. ອັນນັ້ນໃຫ້ແມ່ເຖົ້າອຸ້ມແທ້ລະ. ເອີ ຄົນລົດຫຼາຍແທ້ຄຸ້ມນີ້ ມີທຸກຈຸດເນາະ. ນີ້ແມ່ເຖົ້າໄປກຽມເຄື່ອງລະ. ຮະ ເອົາໄປກິນຢູ່ພຸ້ນແຫຼະ. ເດ້ ເຖົ້າ ແດງແຊບ ແມ່ນຫຍັງລະ? ກິນເຂົ້າ. ເອີ ເກັ່ງໆ ແມ່ເຖົ້າກິນເຂົ້າ ເກັ່ງອີ່ຫຼີ. ອັນນັ້ນບານະໄດ້ຈາໜຶ່ງເດ້. ອັນນັ້ນບົງພີກູຈະ ແປນະແມ່ ຜູ້ແປນະ ລ່າມແປນະ ແປດູ. ເອີ ເດັກນ້ອຍກິນນຳເນາະ. ເອີ ອັນນັ້ນບານະຈາໜຶ່ງກູຕອນນະຢາກຖື ເອີ ເດັກນ້ອຍກິນນຳ ດີແລ້ວ ລ້ຽງລູກຫຼານນະ. ເອີ ເພິ່ນໃສ່ນີ້ນະ. ເອີ ເອີ ຖືເມືອແລ້ວນີ້ແຫຼະ. ໄປບັດນີ້ ພາກັນເມືອພຸ້ນແຫຼະພີ່ນ້ອງບັດນີ້. ໄປ ຖືເອົາ ໄປ ປາ ເອີ ພໍດີແຫຼະ ເມືອກິນຢູ່ພຸ້ນເລີຍ. ເອົາໂທລະສັບ ໂທລະສັບລຽບໆດອກ. ຮ້ານມີຕິບເຂົ້າ ມີເຂົ້າບໍ່? ຖືເອົາ ຄັນໂຕໃດບໍ່ມີກໍຫ້ອຍໄວ້ນີ້ນະ. ໄປ ສະບາຍດີ ເອີ ສະບາຍດີ. ເອົາເວີຍ ເອົາໄມ້ເຖົ້າພີ່ນ້ອງເອີຍ. ຊິເມືອພຸ້ນແຫຼະ ທາງເຮືອນບ່າວພາມີພຸ້ນພີ່ນ້ອງ. ໂອ້ຍ ພາກັນເມືອຊ່ອຍວຽກກັນທາງນັ້ນໃຫ້ມັນແລ້ວກ່ອນມື້ນີ້. ໂຕຂັດອັນນັ້ນໃຫ້ມັນແລ້ວມື້ນີ້. ທາສີນີ້ ພໍດີຊວນກັນມາທາຫຼາຍຄົນ ເຂົາພໍໄອເທວນີ້. ບໍ່ ໃຫ້ເຈົ້າຂີ່ນຳ ພາມີ ເຮົາຊິຊ້ອນສາມນຳເຂົາ. ນັ້ນເດ້ ແມ່ເຖົ້າກະກຳລັງຊິເມືອນຳກັນ ເພິ່ນກະຢາກເມືອ ເພິ່ນກະຢາກໄປນຳກັນຫຼາຍຄົນ ມັນຈັ່ງມ່ວນພີ່ນ້ອງ. ໄປ ຂຶ້ນ ຂຶ້ນ. ເພິ່ນກະໄດ້ຢາມີແຮງເພິ່ນຄືກັນອັນໜຶ່ງ ໄວລຸ້ນເດ້. ສີຂຽວໆ ໄປ. ເຫັນບໍ່ມີດໃນຫັ້ນບໍ່? ບໍ່ ເຫັນຢູ່ ມີແລ້ວ ມີດຜູ້ໃດ? ໄປ ເອີ ມີດຄົນເມຍໃນກະຕານີ້ແຫຼະ. ອັນນີ້ມາ ມື້ເຊົ້ານີ້ກໍແປນຢູ່ນີ້ໄດ໋ພີ່ນ້ອງ ນັ່ງຍຸບຢູ່ ຂາຂ້າມລົດ ແປນຢູ່ນີ້ໄດ໋ ເພິ່ນຍຸບຢູ່ນີ້ ແມ່ເຖົ້າກໍໄດ້ ມາໜໍ່ໄມ້ພີ່ນ້ອງ ຊິເອົາເມືອແກງຢູ່ພຸ້ນ ແບ່ງໄວ້ຕົ້ມແດ່ບໍ່ລະ ປອກໃສ່ອີກບໍ່? ປອກໃສ່ລົດໄດ້ ມັນຫຼາຍຄົນກິນ ເຂົາພໍໄອ້ທິວນີ້ໄດ້ນີ້ ໄປເອົາມີດມັນໄປ ລາວຊິອອກມາທາສີອັນນຳກັນ ຮະ ມີດ ນີ້ກະຖັງນະ ທາງໜ້າ ທາສີ ຜູ້ທາກະທານະ ຜູ້ເພິ່ນອັນນັ້ນກະ ຄືເຮົາກະພາກັນຂັດທາງນອກ ຢູ່ເຈົ້າຍັງຊິໄປສົ່ງຖ່ານຢູ່ບໍ່ນີ້ລະ? ແມ່ນ ເພາະວ່າເພິ່ນສັ່ງວານນີ້ນັ້ນ ເພິ່ນສັ່ງອີກ 10 ເປົາ ແລະໄປສົ່ງເພິ່ນວານນີ້ 10 ເປົາ ແລ້ວບັດນີ້ເພິ່ນໂທຖາມແບບເຄີຍຊື້ນຳຫັ້ນນະ ຜູ້ຢູ່ ແລະເພິ່ນວ່າຖ່ານນຳ ຖ່ານມື້ວານນີ້ງາມ ແລະເພິ່ນຊິຊື້ນຳອີກ ເທົ່າໃດ? ຊື້ອີກ 10 ບໍ່? ເປົາລະ 45 ສັ່ງອີກ 10 ເປົາບໍ່ນີ້? ເອົາ ເພິ່ນສັ່ງອີກ 10 ເປົາ ຄົບແລ້ວບໍ່ ສະໂຕຂວາດໄວ້ 10 ເປົາ ຫຼືຍັງຊິຂວາດເອົາອີກ? ນີ້ຄົບແລ້ວໃດ໋ ມີແຕ່ມື້ໜ້າຈັ່ງມາຂວາດໂຕນີ້ ແມ່ນ ຈັ່ງຂວາດເພີ່ມອີກ ໃຫ້ມັນໄໝ້ຄັກໆ ເອົາແຈບໆ ຄັກໆ ຍັງບໍ່ໄດ້ໝໍ ແຮງລຸກອີກແລ້ວ ໄຟຍັງແຮງຢູ່ ຈຸເພິ່ນໄປຢາມລອບຢາມກຸ້ງກໍພໍໄດ້ກິນຢູ່ພີ່ນ້ອງເອີຍ ເພິ່ນກໍແບ່ງເມືອໃຫ້ຢູ່ ໝົກໄດ້ສີ່ໝົກ ແລ້ວກໍແມ່ເຖົ້າໝົກໜຶ່ງ ແລ້ວກໍກິນໝົກໜຶ່ງ ຍັງສອງ ແມ່ເຖົ້າລາວມັກກິນຢູ່ດອກອາຫານແບບນີ້ນະພີ່ນ້ອງເອີຍ ອັນໂຕເພິ່ນບໍ່ກິນນັ້ນ ເພິ່ນກໍບໍ່ກິນອີ່ຫຼີອີ່ຫຼໍໄດ໋ຜູ້ເຖົ້າ ກິນແຕ່ອາຫານບ້ານໆແນວນີ້ແຫຼະ ຢາມກິນຫຍັງກໍກິນຢູ່ເຫິງເທື່ອໜຶ່ງ ແນວເຮົາຊື້ກໍໄດ້ ກິນຫຍັງ? ໝົກ ນີ້ແຫຼະ ມາກິນນຳກັນແຫຼະ ພາມີກໍບໍ່ທັນກິນ ໃຜກໍບໍ່ທັນກິນ ໄປຫາກໍໄດ້ຢູ່ ກິນຂະໜົມຮອງທ້ອງນະ ມັນຂຶ້ນສູງນະ ເພາະວ່າເຮົາຍັງບໍ່ທັນໄປຫາບໍ່ທັນເດ້ ເນາະ ເຮົາປອກໄວ້ກໍ ຊ່ວງໜຶ່ງຈຸເພິ່ນພາຄາແຕ່ຂວາດຖ່ານ ແມ່ເຖົ້າໄດ້ປອກນີ້ ເດ້ ນ້ອຍໆ ລະແຮງມັກ ມີເຄື່ອງແກງຢູ່ທາງເຮືອນກໍ ຜັກກໍມີທາງນະ ຢູ່ເຮືອນເອື້ອຍນະ ຜັກໝາກບວບກໍເດັດຕະຫຼອດ ເດັດດຸ ໄດ້ກິນຢູ່ຕະຫຼອດ ໝາກບວບຂ້າງນ້ອຍໆນະ ເນາະ ລວມກັນ ແມ່ນເລີຍ ເດັດແລ້ວມັນກໍປົ່ງອອກມາອີກໃນເຫງົ້າທາງລຸ່ມ ມັນກໍເດັດແລ້ວກໍປົ່ງອອກມາອີກ ໂຕທາງເທິງກໍເດັດຕະຫຼອດ ເຮົາປູກເທື່ອໜຶ່ງເນາະ ເຮົາປູກເທື່ອໜຶ່ງມັນກໍໄດ້ເດັດ ເດັດ ພຸ້ນແຫຼະ ຈົນຢາກເບິດຜົນພຸ້ນແຫຼະ ຈັ່ງເບິດ ປູກ ສົມມຸດປູກຊ່ວງນີ້ກໍໄດ້ ປູກໄວ້ ເຮົາບໍ່ມີເວລາຢູ່ກໍປູກໄວ້ ແລ້ວກໍພໍໄດ້ກິນ ຂອງແມ່ເຖົ້າໝານ ເຮືອນໃກ້ກັນເບິດເລີຍ ແມງຜັກຫົມ ແມງຜັກຫົມເຂົ້ານັ້ນ ຫຼາຍກໍຫຼາຍແທ້ໆ ແບບລະດັບເອົາແພັບເອົາຫຍັງສີດກໍບໍ່ໄຫວນະ ມັນຫຼາຍ ຫົດເນາະ ຫົດລົງແລ້ວກໍບໍ່ຍັງ ໃນເຮືອນຂ້ອຍນະ ຂ້ອຍໄລ່ຕັ້ງແຕ່ມື້ມັນມາທຳອິດພຸ້ນ ມັນລະບໍ່ມາເລີຍ ມັນກໍເລີຍຍ່າງໝາກບວບນະ ຊັ້ນກໍຊິເບິດຄືກັນ ປ້ານາງໄປຫາວານນີ້ເນາະ ຄືວ່າໄດ້ຫຼາຍໆ ໄດ້ ລາວໄປຫາຢູ່ໃກ້ໆ ໄປອີກມື້ນີ້ບໍ່ໝານ ເປັນນຳຖືກເລກບໍ່? ຖືກເລກບໍ່ ຄືໝານແທ້ ບ້ານເຮົາເພິ່ນຊິຊື້ນ້ອຍຫັ້ນນະ ຖືກກໍປະມານ 200 ນີ້ແຫຼະ ຄຳຊື້ປ່ອງລະ 1000 ກີບ ສົມມຸດວ່າ 2000 180,000 ເທົ່າໃດ ຮອດບໍ່ 200? ຮະ ບວກສອງກໍ 12 ກໍ 200 ປາຍ 200 ກວ່າບາດເນາະ ເພາະວ່າແບບບາງທີເພິ່ນພັນ 300 ປະມານ 300 ປະມານນັ້ນ ແຕ່ວ່າເລກອັນ ເລກຫຍັງເຂົາເອີ້ນວ່າເລກຫົກໂຕບໍ່? ບໍ່ກ້າຊື້ເລີຍ ບໍ່ໃກ້ເລີຍແຫຼະ ມັນຖືກຍາກກະຄືຊື້ລອດຕະລີຝັ່ງໄທຫັ້ນແຫຼະ ມັນຫົກໂຕເດ້ ມັນຖືກຍາກ ເຮົາກໍບໍ່ຮູ້ແບບບໍ່ໄດ້ພາດ ບໍ່ເຄີຍຊື້ ໂອ້ຍ ມື້ນັ້ນໄປວັດ ໄປມອບປູນກັບບ່າວພາມີຫັ້ນເດ້ ຕອນນັ້ນບໍ່? ມື້ນັ້ນນະອອກເລກໝາ ຄັນຝັ່ງລາວເຮົາຊິເອີ້ນເປັນໂຕສັດພີ່ນ້ອງເອີຍ ເລກໝາລະມັນມີສາມປ່ອງ ມີ 11 ແລ້ວກະ 51 91 ໝານະມາເລຍມື ແຕ່ຕົວເອງກໍບໍ່ໄດ້ສົນອັນນັ້ນດອກ ໝາເລຍມື ຄິດໃນໃຈວ່າ ເອີ ເລກໝາບໍ່ ມາມອບປູນນັ້ນ ໝາວັດປ່ານະບໍ່? ໃຫ້ອັນແມ່ບຸນທະວີກັບເຂົາພໍ່ອັນພັນທອງຢູ່ຕ່າງປະເທດພຸ້ນແຫຼະ ກັບຄອບຄົວເພິ່ນຫັ້ນແຫຼະ ໝານະມາເລຍມື ຕົວເອງກໍເຊີຍຢູ່ ມາວຽນຢູ່ຫັ້ນ ຄິດຢູ່ວ່າຊິຊື້ ກະເຮົາພັດບໍ່ໄດ້ຕັ້ງໃຈຫັ້ນນະ ວ່າເຮົາກໍບໍ່ຊື້ເລກປານໃດ ບັດເລີຍຖາມຍາທ່ານວ່າ ອັນວັດນີ້ສ້າງມາຈັກປີແລ້ວ? ຍາທ່ານເພິ່ນວ່າ 11 ປີ 10 ປີ 11 ກໍອອກເລກ 11 ຫັ້ນແຫຼະ ແບບເພິ່ນກໍໃຫ້ໂຊກ ໃຫ້ໂຊກຢູ່ ແຕ່ເຮົາພັດບໍ່ສູ້ຊື້ ແລ້ວກໍແປບໍ່ເປັນ ຜູ້ເພິ່ນມັກຫຼິ້ນເລກເພິ່ນເປັນເບິດຫັ້ນແຫຼະ ຕາເກັ່ງໄປໃສວະ? ອາບນ້ຳ ໄປລຸຍນ້ຳແລ້ວ ໄປຮ້ອນ ໄປຫາໜໍ່ໄມ້ມາ ນີ້ກໍມີແຕ່ອາບຢູ່ນີ້ແຫຼະ ຈັ່ງສະບາຍ ສະບາຍຄືກັນ ອາບນ້ຳໜອງກໍໄດ້ ເມື່ອຄືນນີ້ກໍໂຕນລົງ ເຮັດຖ່ານຊ່ວງນີ້ພີ່ນ້ອງ ແລ້ວນີ້ກໍໄປຕັດອີກເນາະລະເນາະ ແມ່ນ ມາຕັດອີກ ເພາະວ່າຊິມາຕື່ມຕົ້ນໄມ້ຕົວນີ້ເດ້ ໂຕຕໍ່ໄມ້ໂຕເພິ່ນຫາມາໄວ້ນີ້ກໍຕື່ມໃສ່ກັນ ມັນຊ່ວງນີ້ກໍພໍໄດ້ຂາຍຢູ່ພີ່ນ້ອງ ມີແຕ່ເຮົາກໍເຮັດດີໆ ຖ້າຢາກຂາຍດີຫັ້ນນະ ເຮັດດີໆ ເຮັດໃຫ້ມັນ ງາມຫັ້ນແຫຼະ ເຮັດໃຫ້ມັນງາມ. ເພາະວ່າແຕ່ເກົ່າເຮົາກໍເຮັດເດ້ ບໍ່ແມ່ນເຮັດດຽວນີ້ ເຮັດຕັ້ງແຕ່ນ້ອຍຈົນໃຫຍ່. ແຕ່ເກົ່ານະ ບາງທີເພິ່ນນະມາເກັບຊ່ອຍຜູ້ໃດ ຂາປະຈຳຫັ້ນນະ ແບບຍາມຝົນເນາະ ເພິ່ນມາເກັບຊ່ອຍ ຫຍິບຊ່ອຍ ແບບມາຊື້ແລ້ວກໍເຜົາເອົານະ. ແມ່ນ ໄປຂາຍຕໍ່ ລາງຄົນກໍ ບັດນີ້ເຮົາຢຸດດົນແລ້ວ ເພິ່ນກໍເຊົາແລ້ວ ເອົານຳຜູ້ອື່ນ. ລາງຄົນກໍຮ້ານຄ້າຮ້ານຂາຍນະ ເພິ່ນຊື້. ແມ່ນ ເພິ່ນເຮັດແບບຮ້ານຂາຍເຄື່ອງ ຂາຍຂະໜົມ. ແຕ່ເກົ່ານັ້ນແຮງລາຄາຖືກກວ່ານີ້ ແຕ່ເກົ່າ ເປົາໜຶ່ງນັ້ນປະມານ 12 ຫຼື 15 ນີ້ ແພງທີ່ສຸດກໍ 15,000. 15,000 ແຕ່ກີ້ເນາະ. ນີ້ຕ້ອງປາແດກເພິ່ນສານເອງ ພາກັນສານມື້ນັ້ນ ແລ້ວກະເພິ່ນບ່າວເກັ່ງເຮັດເອົາ ບັດນີ້ ພໍໄດ້ ກໍພໍໄດ້ຕອງ. ສະແຫຼມນ້ອຍກໍເອົາໂຕເກົ່ານັ້ນເມືອອີກ ວ່າຊິເຮັດໃໝ່ ແລ້ວກໍບໍ່ໄດ້ເຮັດ. ໂຕນັ້ນພັດເຂົາຂາຍ ເພາະມັນເຂົາປະໄວ້ໃນຮ້ານເຫິງ ມັນດົນແລ້ວບໍ່ໄດ້ ແລ້ວກໍເປັນມອດເຈາະ ບັດນີ້ມອດເຈາະແລ້ວກໍຫັກໄປ. ແຕ່ກໍຍັງຕອງໄດ້ຢູ່ ກໍເລີຍ ໂອ້ຍ ເອົາໄວ້ຕອງນີ້ແຫຼະ. ອຸປະກອນເພິ່ນນະພີ່ນ້ອງ ແນວໄປໃສ່ກຸ້ງເພິ່ນບໍ່ ຫ້ຳບໍ່? ເພິ່ນເອົາ ຫາກະຊື້ມາວານນີ້. ປອກໜໍ່ໄມ້ແລ້ວນີ້ ພາກັນເມືອພີ່ນ້ອງ ອັດສາມເມືອເລີຍ ເມືອແລ້ວກໍຕົ້ມບັດນີ້ ຕົ້ມແລ້ວພາກັນແກງ. ແມ່ຈ້ອຍກໍ ເພິ່ນກໍເອົາຫອຍໄປນຳແດ່. ແມ່ນ ມີຫອຍ ຫອຍເພິ່ນໄປຫາມື້ນັ້ນ ເພິ່ນແບ່ງໄວ້ ເພິ່ນເຫຼືອຂາຍ ເພິ່ນກໍແບ່ງໄວ້ ເພິ່ນໂຮມໄວ້ຫຼາຍເທື່ອ ແລ້ວກໍ ແຊບໄດ້ກ້ອຍກະ ເພິ່ນຈີມຫົວມັນ ເອົາຕາມັນອອກໄວ້ແລ້ວ ແລ້ວເພິ່ນ ຄັນໄປກ້ອຍກິນຢູ່ພຸ້ນແລ້ວວະ ລວມກັນ ກັບນ້ອງໄອດາ. ນ້ອງທິວໄປໂຮງຮຽນ ຮຽນແລ້ວ ແມ່ນສາມມື້ແລ້ວບໍ່? ມື້ທີສາມ ມື້ນີ້ກໍໄຫ້ຢູ່ ບໍ່ຢາກໄປເຊົ້ານີ້ ແລ້ວກໍເລີກເນາະ ເອື້ອຍກໍອອຍໄປ. ມັນກໍຕ້ອງມີແບບເດັກນ້ອຍນະພີ່ນ້ອງ ສຳຄັນເລີຍກໍຄືແບບເດັກນ້ອຍຮ້າຍກັນຕີກັນເນາະ. ແຕ່ວ່າແມ່ນ ແມ່ຄູເພິ່ນກໍຫ້າມຢູ່ແຫຼະ ບາງທີ ເພິ່ນກໍມີຢູ່ ຮອຍມາ ລາງເທື່ອຮອຍໝູຢິກໃນໜ້ານະ ເດ້ ໄກ່ເຮືອນ ຮອຍໝູຢິກກໍມີຢູ່ ປາແກ້ວນະ ຍັງແຂ້ວອອກພຸ້ນ ແຕ່ວ່າຕຳກັນຫັ້ນນະ. ເดี๋ยวພາສາເດັກນ້ອຍແຫຼະພີ່ນ້ອງ ດຽວໃຫຍ່ກໍ ກໍໄປພໍ້ແບບນັ້ນ ເຂົາກໍໄດ້ຮຽນຮູ້ໃນໂຕເຂົາເອງ ຮູ້ຈັກຫຼີກລ່ຽງວ່າ ລະວັງຂຶ້ນກວ່າ ລະວັງຂຶ້ນກວ່າເກົ່າ ເຮົາຮູ້. ເພິ່ນກໍບອກຫັ້ນແຫຼະ ນາຍຄູເພິ່ນກໍບອກ ຖາມເພິ່ນກໍເວົ້າແຫຼະ ແມ່ຄູເວົ້າແນວໃດຊະ ເຂົາຢິກບັກຫຼ້າ ແມ່ຄູບອກວ່າບໍ່ໃຫ້ເຮັດວ່າ ວ່າບັກຫຼ້າກໍບອກໝູ່ຄືກັນເດີ ວ່າບໍ່ໃຫ້ເຮັດ ເຈົ້າເວົ້າເປັນເຈົ້າກໍບອກເຂົາໂລດວ່າບໍ່ໃຫ້ເຮັດເດີ ພໍ່ແມ່ຊິເສຍໃຈ ບອກເພິ່ນຫັ້ນນະ. ເຮັດແລ້ວເລີຍ ຫຼາຍເຕີບພີ່ນ້ອງ ເພື່ອໄປຈັກກໍໄດ້ຫຼາຍເລີຍ ເຈົ້າຊິແກງລວມກັນກັບເຄື່ອງແກງເດ້. ໄປ ເຮົາກໍມີແຕ່ກຽມຊິເມືອ ແກງໜໍ່ໄມ້ຢູ່ພຸ້ນ ມາເຮັດວຽກຢູ່ພຸ້ນ. ນ້ອງໆເພິ່ນກໍຕອນແລງມາກໍຊິອອກມາສົ່ງຖ່ານ ເອົາຖ່ານໄປສົ່ງເຂົາເຈົ້າ. ຕູບນ້ອຍນີ້ກໍພໍໄດ້ຢູ່ພີ່ນ້ອງເອີຍ ພໍໄດ້ຢູ່ຍາມເວັນທັງເຢັນ. ມັນເໝາະກໍຄື ຄັນເຮົາຊິໄປຢູ່ຕູບໃຫຍ່ພຸ້ນພັດ ເອົາໄວ້ນອນຢູ່ ເພິ່ນເອົາໄວ້ນອນຢູ່ນີ້ພັດ ມາແຕ່ເຕົາຖ່ານແລ້ວມານັ່ງໂລດ ມັນມີຮົ່ມໄມ້ຮົ່ມຫຍັງ ສະບາຍແດ່. ເຕົາຖ່ານເພິ່ນກໍຄືຊິຍັງເປັນ 20 30 ພຸ້ນແຫຼະ ນີ້ກໍໄດ້ ຍັງຫວ່າງດຽວນະກໍໄດ້ ແຕ່ກໍຂາຍໂຕນີ້ເບິດແລ້ວກໍຄວັດຕໍ່ອີກ ພາກັນເຂົ້າເມືອເຮືອນບ່າວພາມີສາກ່ອນ. ວານນີ້ເພິ່ນກໍເມືອຂັດຊ່ອຍກັນຫັ້ນແຫຼະ ຄາບແລງກໍເມືອຂັດຊ່ອຍກັນ ຈົນແລ້ວຂ້າງເບື້ອງທາງຫຼັງນະ ທາງເຮືອນເຂົາເຈົ້ານະແລ້ວ. ພໍດີມື້ນີ້ກໍພໍ່ອ້າຍເທວຢຸດງານ ກໍໂທເພິ່ນອອກມາຄືກັນ ມາທາສີຊ່ອຍບ່າວເທ່ ຊຸມນ້ອງໆ ຊຸມເຈົ້າແຫຼມ ບ່າວພາມີກໍພາກັນຂັດທາງນອກ ພາກັນທາຊ່ອຍກັນ ເຮັດຊ່ອຍກັນໃຫ້ມັນແລ້ວ ແລ້ວກໍໄປເຮັດແນວອື່ນ. ບັດນີ້ຢາກໄປຫາໜໍ່ໄມ້ແລ້ວບັດນີ້ ໝູ່ຫາໜໍ່ໄມ້ກໍຢາກໄປ ໝູ່ໄປຫາຢູ່ຫາກິນກໍຢາກໄປແລ້ວບັດນີ້. ແຕ່ວ່າລຸຍເຮັດງານເຮັດວຽກຊ່ອຍກັນນີ້ແຫຼະພີ່ນ້ອງ ຕ່າງຝ່າຍກໍໄດ້ອາໄສໄຜເພິ່ງກັນ ຄືນ້ອງໆກໍບໍ່ເຄີຍຖິ້ມເຄີຍປະ ນ້ອງທາງນີ້ກໍບໍ່ໄດ້ປະ ນ້ອງຜູ້ນັ້ນກໍບໍ່ໄດ້ປະ ນັບຖືກັນເປັນເອື້ອຍເປັນນ້ອງພີ່ນ້ອງເອີຍ. ຍັງບໍ່ມີ ບໍ່ທ່ວງບໍ່ທັນ ລູກສະແລມນ້ອຍຍັງນ້ອຍ ເພິ່ນກໍຊ່ອຍຕະຫຼອດ ນ້ອງໆກໍໄດ້. ຮອດລະດູການຍາມໜາວກໍຊື້ເສື້ອກັນນອກກັນໜາວໃຫ້ຕະຫຼອດຢູ່ພີ່ນ້ອງ ຊື້ນົມຊື້ຂອງຢູ່ຂອງກິນໄປຝາກຫຼານຢູ່ຄູ່ຄົນພີ່ນ້ອງເອີຍ ບໍ່ໄດ້ຖິ້ມບໍ່ໄດ້ປະກັນ. ອັດສາມເມືອແລ້ວບັດນີ້ພີ່ນ້ອງເອີຍ ແມ່ເຖົ້າເມືອກ່ອນແຫຼະ. ແມ່ເຖົ້າກະເພິ່ນກະຢາກມາພີ່ນ້ອງເອີຍ ເພິ່ນກະໄຂ້ ຫາກະໄຂ້ເນາະ ໄຂ້ ແຕ່ກະພໍໄປໄດ້ ລາວກະຢາກໄປ ແບບຢູ່ເຮືອນຫຼາຍພັດມັນກະມຸກມຸນມັດຫັ້ນແຫຼະ ຢູ່ຜູ້ດຽວ ລາວກະໄດ້ພາສາຜູ້ເຖົ້າ ຢູ່ຜູ້ດຽວ ມົກໆແມກໆຢູ່ໃນເຮືອນຫັ້ນແຫຼະ ເບິດຢ່າງກະເບິ່ງໂທລະທັດ. ມາພີ້ຍັງວ່າໄດ້ຄົວຫຍ້າ ໄດ້ແອ່ນໄດ້ລົມນຳຜູ້ນັ້ນຜູ້ນີ້ ຍ່າງມາຫຼິ້ນນຳ. ແລ້ວກະເກັ່ງໄປນຸ່ງເຄື່ອງ ສ ຊູເຟີລົດໄປປ່ຽນເຄື່ອງ ເພິ່ນອາບນ້ຳ ໂຕນ້ຳໜອງເພິ່ນຮ້ອນ. ແປນເຕີດໆ ພີ່ນ້ອງເອີຍ ແມ່ເຖົ້າມາຍຸບມື້ເຊົ້ານີ້ ແຖວເດີ່ນພຸ້ນກະແປນ ແປນຄັກປານຫຍັງ. ລູກຫຼານເພິ່ນກະໄປຫາຢູ່ຫາກິນແດ່ ເຮັດວຽກແດ່ ຫາຖ່າຍຄລິບ ພີ່ນ້ອງເອີຍ. ຫາຢູ່ຫາກິນນຳ ຖ່າຍຄລິບນຳ ໃຫ້ພໍໄດ້ລົງຄລິບຕື່ມແຖມກັນ ເທື່ອເລັກເທື່ອນ້ອຍ ດີກວ່າເຮົາບໍ່ເຮັດບໍ່ຫາຫຍັງກະບໍ່ໄດ້ຖ່າຍຄລິບ ແລ້ວກະບໍ່ໄດ້ເງິນໃຊ້ອີກ ໄດ້ເງິນເຕີມບັດເຕີມເນັດເຕີມນ້ຳມົງນ້ຳມັນ. ແຕ່ເລີ່ມນ້ອຍກະແລ້ວວຽກ ຊ່ອຍນ້ອງຊາຍທາສີເຮືອນແລ້ວນີ້ກະລຸຍແລ້ວ ບາດນີ້ກະຫາຢູ່ຫາກິນຄືກັນແລ້ວ ບາດນີ້ໄປຫັ້ນໄປນີ້ແລ້ວ ບາດນີ້. ໂອ້ ເສື້ອບັ້ງໄຟນີ້ເນາະ ໃສ່ຖືກຢູ່ບໍ່? ຖືກແລ້ວ ຖືກບໍ່? ບໍ່ຖືກ. ຢູ່ເພິ່ນນະ ໃຄແຕ່ໄປນຳກັນ ພີ່ນ້ອງ ເຮັດຫຍັງກະຊ່ອຍກັນໄດ້ດີຢູ່. ຫາໜໍ່ໄມ້ ຜົວໄປຫາຂອງກິນມາທາງນີ້ ເມຍຊວນໄປຫາໜໍ່ໄມ້ກະໄປຕໍ່ອີກ ພີ່ນ້ອງ ບໍ່ໄດ້ຢູ່. ບໍ່ເກັ່ງນະ ບໍ່ໄດ້ຢູ່ດອກ ພີ່ນ້ອງ. ນ້ອງໄຜ່ກະບໍ່ໄດ້ຢູ່ ພາຜົວໄປ ແລ້ວກະພາເມຍໄປ ຜູ້ນີ້ກະໄດ້ ປ່ຽນກັນພາກັນໄປ ພີ່ນ້ອງເອີຍ. ເອົາໄປຄົບຊຸດເລີຍນີ້ ໄປ. ເອົາ ພີ່ນ້ອງ ຈັ່ງໃດກະຊິເມືອກ່ອນ ພີ່ນ້ອງ ບ່າວພາມີກັບແມ່ເຖົ້າອອກກ່ອນແຫຼະ. ຈັ່ງໃດຄລິບນີ້ກະຊິຂໍຈົບຄລິບກ່ອນ ມາແວ່ເຕົາຖ່ານ ວ່າຊິມາແວ່ເອົາແຕ່ຂອງກິນ ແລ້ວກະພາກັນມາປອກໜໍ່ໄມ້ຢູ່ນີ້ຈົນແລ້ວ ແລ້ວກະຊິເມືອກ່ອນບາດນີ້ ເມືອແລ້ວກະຕົ້ມແກງເລີຍ. ຈັ່ງໃດກະຂອບບຸນຂອບຄຸນເບິດທຸກທ່ານທີ່ໃຫ້ກຳລັງໃຈເດີພີ່ນ້ອງ. ສຳລັບຄລິບນີ້ກະຂໍລາເລີຍເດີພີ່ນ້ອງເດີ. ສະບາຍດີເດີພີ່ນ້ອງເດີ.